ເຮັດງ່າຂ້ອງ ເຮົາໄດ້ກົງພໍດີລົມປາກຂ້ອງແບບນີ້ ເຮົາກໍເອົາເສັ້ນຕອກມາທາບ ແປະ ແລ້ວກໍສອດມາໄວ້ແບບນີ້ ເອົາເສັ້ນທີສອງມາແປະ ແລ້ວກໍສອດເຂົ້າມາໄວ້ແບບນີ້ ເອົາເສັ້ນທີສາມມາສອດຂັດ ບາດນີ້ເສັ້ນທີສາມໄດ້ຂັດເຂົ້າໄປ ແລ້ວກໍສອດຂຶ້ນມາຄືເກົ່າ ເສັ້ນທີສີ່ກໍສອດຂັດເຂົ້າໄປ ແລ້ວກໍສອດອອກມາແບບນີ້ ເຮັດແບບນີ້ໄປຫຼາຍໆເສັ້ນ ຈົນອ້ອມຮອບວົງມົນ ແລ້ວເຮົາກໍມາມັດໄວ້ແບບນີ້ເນາະ ມັດເປັນຈຸກໄວ້ແບບນີ້. ຫຼັງຈາກນີ້ເຮົາກໍເລີ່ມສານຕໍ່ໄປ ເອົາລອດສອງເສັ້ນ ແລ້ວກໍຂ້າມສາມເສັ້ນ ແລ້ວກໍສານກັບຄືນເຂົ້າໄປ ດຶງໄປທາງດ້ານຫຼັງ ເອົາລອດສອງເສັ້ນ ແລ້ວກໍຂ້າມສາມເສັ້ນ ສອດເຂົ້າໄປທາງໃນ ແລ້ວກໍດຶງຂຶ້ນມາ ແລ້ວກໍເອົາສອດເຂົ້າໄປທາງຫຼັງ ແບບນີ້ ເຮັດແບບນີ້ໄປຈົນຄົບຮອບເລີຍເນາະ ໄດ້ປະມານນີ້. ອັນນີ້ກໍວ່າສຳເລັດແລ້ວພີ່ນ້ອງ.